ສະບາຍດີ, ນ້ອງເອງຊື່ທ້າວ ບົວສີ ຄຳພະດີ ແລະ ນາງ ຄຳທະລີ ຈັນທະວົງ ເນາະ. ຕອນນີ້ກຳລັງສຶກສາຢູ່ທີ່ມະຫາວິທະຍາໄລສະຫວັນນະເຂດ ຄະນະວິທະຍາສາດທຳມະຊາດ ສາຂາຟີຊິກສາດ. ມື້ນີ້ພວກເຮົາຈະມານຳສະເໜີກ່ຽວກັບວິທີການທົດລອງຂອງວິຊາພາສາແມ່ເຫຼັກເນາະ. ເຊີນຕິດຕາມຮັບຊົມກັນເລີຍເນາະ.